ອ້າວ ພີ່ນ້ອງເອີຍ ເປີດພາບມາອີກ ວັນນີ້ບ່າວລີມາໂຜ່ຢູ່ພີ້ແລ້ວໄດ໋ ພີ່ນ້ອງເອີຍເນາະ. ມາຢູ່ເຮືອນນ້ອງນ້ອຍ ພີ່ນ້ອງເອີຍ. ເຂົ້າມາເບິ່ງງານຢູ່ພີ້ກ່ອນເນາະ. ພໍດີມື້ຄືນນີ້ກໍບ່າວລີກັບແຕ່ລາວໃຕ້ ພີ່ນ້ອງເອີຍ ມາຮອດຕອນເດິກໆ ມາຮອດຕອນທ່ຽງຄືນ ບໍ່ຈັກມື້ຄືນນີ້ກໍໄດ້ ກໍເລີຍຟ້າວມາເບິ່ງງານກ່ອນເນາະ. ມາເບິ່ງງານເຮືອນນ້ອງນ້ອຍກັນວ່າເປັນແນວໃດ ໄປຮອດໃສແລ້ວ ພີ່ນ້ອງເອີຍເນາະ. ເພາະວ່າເຂດນ້ອງນ້ອຍນີ້ຖືວ່າບ່າວລີເປັນຄົນຮັບຜິດຊອບຢູ່ເນາະ ພີ່ນ້ອງເນາະ. ແລ້ວກໍມີທາງນ້ອງນິວແດ່ ເພິ່ນເຂົ້າມາສົມທົບນຳກັນ ເພິ່ນສົມທົບຄ່າສ້າງເນາະ ແຕ່ວ່າສ່ວນທີ່ເຫຼືອຫັ້ນແມ່ນບ່າວລີເປັນຄົນ ອັນນ່າ ຮັບຜິດຊອບເນາະ ພີ່ນ້ອງເນາະ. ບ່າວລີກໍລົງໄປລາວໃຕ້ສາມສີ່ຄືນ ສີ່ຄືນ ພີ່ນ້ອງເອີຍເນາະ. ກະປະສານໃຫ້ທາງນ້ອງໆເພິ່ນຫັ້ນແຫຼະ ໃຫ້ເພິ່ນຈັດການໃຫ້ ໃຫ້ເພິ່ນສັ່ງແຮ່ສັ່ງຊາຍມາໃໝ່ນີ້ ແລ້ວກະເປັນວົງກອກວົງກົບອີ່ຫຍັງຕ່າງໆຫັ້ນ ບ່າວລີໃຫ້ນ້ອງເພິ່ນຊື້ມາກ່ອນ ໃຫ້ທາງນ້ອງໆເພິ່ນຊື້ມາກ່ອນ ທັງນ້ອງຕ້ານ້ອງນິວຫັ້ນແຫຼະ ແລ້ວກະບ່າວລີຊິເອົາເງິນມາຈັດການໃຫ້ເພິ່ນເນາະ ເອົາເງິນມາຄືນໃຫ້ເພິ່ນ. ແຕ່ມາແລ້ວບໍ່ເຫັນໃຜ ສະໝ້ອຍສະໝີ່ຢູ່ບາດນີ້ ພີ່ນ້ອງເອີຍເນາະ. ມິດຈີລີ ຊ່າງກໍບໍ່ມາ ເບິ່ງຊົງນີ້ກໍໄດ້ເນາະ ພີ່ນ້ອງເນາະ. ແລະນ້ອງນ້ອຍຫັ້ນ ບ່າວລີທັກຫາແລ້ວ ທັກຫາເພິ່ນຫວ່າງຊິຮອດນີ້ແຫຼະ ເພິ່ນວ່າເຮົາຢູ່ໃນບ້ານວ່າຊັ້ນ ດຽວເຮົາຊິອອກໄປເດີວ່າຊັ້ນ ເພາະວ່າຊ່າງບໍ່ມາມື້ນີ້ຫັ້ນນະ ພີ່ນ້ອງເອີຍເນາະ. ແຕ່ບໍ່ເປັນຫຍັງ ດຽວກໍຊິ ບ່າວລີມາເບິ່ງກ່ອນ ແລ້ວຊິມາອັບເດດ ແລ້ວກໍຊິສົ່ງໃຫ້ທາງເອື້ອຍໃຫຍ່ໃຈດີເພິ່ນ ຜູ້ເພິ່ນຊ່ອຍຫັ້ນແຫຼະ ໃຫ້ເພິ່ນເບິ່ງ ແລ້ວກໍໃຫ້ FC ເບິ່ງນຳກັນວ່າເປັນແນວໃດເນາະ ງາມບໍ່ ຫຼືບໍ່ງາມ ຫຼືວ່າຈັ່ງໃດເນາະ ພີ່ນ້ອງເນາະ. ເປັນສີມື ເປັນຜົນງານຂອງພໍ່ນ້ອງນິວເນາະ ຍັງບໍ່ທັນໄດ້ມາເຫັນລາວຊ້ຳ. ມື້ນີ້ກໍບັງເອີນມື້ບ່າວລີມາກໍເປັນມື້ລາວຢຸດພໍດີ ຄືວ່າເພິ່ນມີງານມີວຽກບໍ່ ຫຼືຈັ່ງໃດເນາະ. ເປັນເຮືອນສະໄຕໂມເດີນທີ່ເຮົາເຄີຍເຮັດກັນຫັ້ນແຫຼະ ເອົ້າ ພີ່ນ້ອງເອີຍເນາະ. ກໍເປັນໄປຕາມແບບທີ່ບ່າວລີວາງໄວ້ ເພາະວ່າບ່າວລີຕັ້ງແບບໄວ້ແບບນີ້ ໃຫ້ເພິ່ນເຮັດອັນນ່າ ກັ້ນເປັນສອງຫ້ອງ ພີ່ນ້ອງເອີຍເນາະ. ໄປ ດຽວເຂົ້າມາເບິ່ງຖ້າກ່ອນ ເຂົ້າມາເບິ່ງປະມານໃດປະມານໜຶ່ງກ່ອນ ເພາະວ່ານ້ອງນ້ອຍກຳລັງແລ່ນມາ. ດຽວບ່າວລີຊິມາເລາະເບິ່ງຖ້າວ່າເປັນເພິ່ນໃສ່ປະມານໃດ. ກຳລັງຕັ້ງວົງກົບໄດ້ສອງວົງເນາະ ພີ່ນ້ອງເນາະ ສອງວົງ ສາມວົງພີ້ ທະລຸພີ້. ເພາະວ່າເບິ່ງກັນເດີ ຕາມບ່າວລີວາງໄວ້ຫັ້ນ ເພາະວ່າເຮືອນນ້ອງນ້ອຍເຮົານີ້ເປັນເຮືອນເສົາເກົ້າຕົ້ນເນາະ. ບ່າວລີຊິປ່ອຍໃຫ້ເປັນ ຕົວນີ້ເປັນຫ້ອງໂຖງນະ ເປັນຫ້ອງໜຶ່ງ ຫ້ອງໂຖງນະ ເພາະວ່າຫ້ອງມັນບໍ່ໃຫຍ່ເດ້ ເປັນຫ້ອງໂຖງ. ເຂົ້າມານີ້ເປັນປະຕູໃຫຍ່ ອັນນີ້ປະຕູສອງບານ ແລ້ວເຂົ້ານີ້ ເຂົ້າມານີ້ຝັ່ງພຸ້ນແລ້ວທະລຸໄປເຮືອນຄົວ ທະລຸໄປເຮືອນຄົວ ອອກຫ້ອງນ້ຳຫ້ອງຫຍັງກໍວ່າກັນ. ແລ້ວກະຕົວນີ້ເປັນປະຕູເຂົ້າອີກຫ້ອງໜຶ່ງ. ເຮົາຊິກັ້ນນີ້ ຄືເຮົາເຄີຍເວົ້າກັນຫັ້ນແຫຼະ. ຕົວນີ້ເຮົາຊິກໍ່ອັດເລີຍນີ້ ແຕ່ເພິ່ນຍັງບໍ່ທັນໄດ້ກໍ່ ຊິກໍ່ຕົວນີ້ອັດເລີຍ ອັດຈຸພຸ້ນແຫຼະ. ແລ້ວຕົວນີ້ເປັນອີກຫ້ອງໜຶ່ງນະ ແລ້ວກະຫ້ອງຕົວນີ້ຫັ້ນເປັນຫ້ອງນາງນ້ອຍເພິ່ນ ເພິ່ນວ່າເພິ່ນຊິເອົາຫ້ອງນີ້ ແລ້ວກະເຮັດປະຕູເຂົ້າອີກຫ້ອງຕ່າງຫາກເດ້. ຕົວນີ້ນະເຂົ້າທາງນອກເລີຍປະຕູນະ. ປະມານນີ້ແຫຼະທີ່ເຮົາຄຸຍກັນໄວ້ນະພີ່ນ້ອງ. ຊິກໍ່ຕົວນີ້ອັດ ຊິກໍ່ຕົວນີ້ອັດຂຶ້ນ ກໍ່ຕົວນີ້ອັດຂຶ້ນເລີຍ ຈຸພີ້ເລີຍ. ແລ້ວກະຕົວນີ້ເປັນອີກຫ້ອງໜຶ່ງນະ ທີ່ບ່າວລີຢືນຢູ່ນີ້ເປັນອີກຫ້ອງໜຶ່ງ ແລ້ວກະອັນນີ້ເປັນອີກຫ້ອງໜຶ່ງວ່າຊັ້ນເນາະພີ່ນ້ອງເນາະ. ເອົາມາເບິ່ງແລ້ວກະມັນກະບໍ່ໄດ້ນ້ອຍປານໃດເດ້ ຫ້ອງໜຶ່ງກະໄດ້ພໍດີຢູ່ຢູ່ ພີ່ນ້ອງ. ນີ້ເດ້ ວົງກົບ ວົງກົບຕົວທີ່ທາງເຂົ້າຫ້ອງນ້ອງນ້ອຍຫັ້ນ ຕົວນີ້ ເປັນຕົວນີ້ເນາະພີ່ນ້ອງເນາະ. ແລ້ວກະອັນນີ້ເປັນຫ້ອງໂຖງ ເພິ່ນພາກັນມາເຮັດຢູ່ເຮັດກິນຢູ່ນີ້ເລີຍ. ອັນນີ້ເນາະ ເຮືອນຄົວ ເປັນເຮືອນຄົວ ເປັນເຮືອນຄົວສຳລອງ ເປັນເຮືອນຄົວສຸກເສີນເນາະ ຢູ່ນີ້ເລີຍນີ້. ແຕ່ວ່າຕັ້ງນີ້ແຫຼະ ປ່ອງຢ້ຽມຕັ້ງແລ້ວ ເອົາປ່ອງຢ້ຽມ ຫຼືວ່າໜ້າຕ່າງ ຕັ້ງເບິດລຽບຮ້ອຍແລ້ວພີ່ນ້ອງເນາະ. ນີ້ ທາງນີ້ກໍຕັ້ງແລ້ວ ຢູ່ນີ້ ຢູ່ນີ້ ພໍດີເປັນໜຶ່ງຄູ່ ສອງຄູ່ ສາມຄູ່ ສີ່ຄູ່ ຫ້າຄູ່ພໍດີ. ໜ້າຕ່າງ ຫ້ອງນ້ອງນ້ອຍມີໜ້າຕ່າງສອງຄູ່ ຫຼືວ່າສີ່ບານນັ້ນເອງເນາະພີ່ນ້ອງເນາະ. ແລ້ວກະ ຫ້ອງນີ້ກໍເປັນມີສອງຄູ່ຄືກັນ ຈັກຊິເປັນຫ້ອງໃຜໂຕນີ້ ກໍແລ້ວແຕ່ວ່າເພິ່ນຊິໃຫ້ເປັນຫ້ອງໃຜຈັ່ງໃດ ກໍສຸດແລ້ວແຕ່ເນາະ ພີ່ນ້ອງເນາະ. ແລ້ວກໍອັນນີ້ເປັນຫ້ອງນ້ອງນ້ອຍເພິ່ນ ແລ້ວກໍຊິກໍ່ຈຳຂຶ້ນພຸ້ນແຫຼະ. ບໍ່ຮູ້ເພິ່ນເຮັດໄດ້ກີ່ມື້ແລ້ວນີ້ ເບິ່ງກ່ອນເດີ. ເພິ່ນເຮັດມື້ບໍລີລົງລາວໃຕ້ພໍດີບໍ່ ມື້ເພິ່ນເຮັດນີ້ ບໍລີໄປກໍ 3-4 ມື້ບໍ່ ເພິ່ນເຮັດນີ້ ກໍຖືວ່າໄວເຕີບຢູ່ເດ້ ເພິ່ນກໍໄດ້ໄວເຕີບພໍສົມຄວນຢູ່. ກໍຊິປະມານນີ້ແຫຼະ ພີ່ນ້ອງເນາະ. ບລັອກ ໂຕນີ້ໜ້າຈະເປັນບລັອກເກົ່າ ບໍລີໃຫ້ເພິ່ນ ອັນນ່າ ຂົນອອກແລ້ວໄວ້ກໍ່ຫ້ອງນ້ຳ ເພາະວ່າໂຕເກົ່າມັນເປື້ອນດິນເດ້ ໃຫ້ເພິ່ນເອົາໂຕໃໝ່ກໍ່ ຊິແມ່ນເຫຼືອຫຼາຍສ່ຳໃດຫັ້ນກະ ໂອ້ ເຫຼືອຫຼາຍເຕີບເດ້. ໂອ້ ບລັອກນີ້ກະເຫຼືອຫຼາຍເຕີບຢູ່ພໍສົມຄວນນີ້. ພີ່ນ້ອງເນາະ ດຽວມາເບິ່ງນີ້ດ້ານຂ້າງເພິ່ນໜ້ອຍໜຶ່ງກ່ອນນີ້. ອັນນີ້ທາງຂ້າງທາງພີ້ ນີ້ ໄອ້ນ້ຳລົ້ນໄຮ່ລົ້ນຄັນນະພີ່ນ້ອງເອີຍ ຝົນຕົກດີອີ່ຫຼີ ເປັນອາທິດແລ້ວຕິດຕໍ່ກັນນີ້ ນີ້ ພີ່ນ້ອງເອີຍເນາະ. ອັນນີ້ເປັນທາງໜ້າ ເບິ່ງ ຊິຖອຍອອກມາໃຫ້ເບິ່ງ ນີ້ ຊິປະມານນີ້ ດ້ານໜ້າ ເປັນຫ້ອງວ່າງຫ້ອງໜຶ່ງນະ ຄືເຮົາເວົ້າກັນໄວ້ຫັ້ນແຫຼະ ເປັນຫ້ອງວ່າງຫ້ອງໜຶ່ງ ແລ້ວກໍທີ່ເຫຼືອຫັ້ນອັດເບິດ ພີ່ນ້ອງເອີຍເນາະ. ກໍຖືວ່າໄດ້ແບບຢູ່ ໂອເຄ ເກະ ສີມືທາງພໍ່ນ້ອງນິວ ພີ່ນ້ອງເອີຍເນາະ. ດຽວມາເບິ່ງດ້ານຂ້າງພີ້ໜ້ອຍໜຶ່ງ. ນີ້ທາງພີ້ ອັນນີ້ ມັນກໍເບິ່ງໄດ້ບໍ່ຄັກປານໃດ. ນີ້ ອັນນີ້ທາງພີ້ ມັນຢາກສູງແດ່ ເຮົາຢູ່ຕ່ຳເດ້. ນ້ຳອັ່ງແລ້ວພີ່ນ້ອງເອີຍເນາະ ນ້ຳຢູ່ແລ້ວບາດນີ້. ນີ້ເຂົ້າກ້າເພິ່ນກໍເລີ່ມຂຽວອຸ້ມທຸ່ມອຳທຳແລ້ວ. ນີ້ເຮົາເບິ່ງດ້ານຂ້າງບາດນີ້ ມີໄຟໂຊລາເຊວນຳ. ເປັນນ້ອງໆເພິ່ນຊື້ມາຕິດໃຫ້ບໍ່? ນີ້ ພີ່ນ້ອງເອີຍເນາະ ມັນກໍເປັນເຮືອນບໍ່ນ້ອຍບໍ່ໃຫຍ່ນະ ວ່າແລ້ວກໍໄດ້ ພໍດີງາມ ພໍດີຄັກ. ດຽວຊິພາມາເບິ່ງດ້ານຫຼັງ. ຮຶບ ອັນນີ້ເປັນທາງຫຼັງ ອັນນີ້ ເນີ່ຍ ແປັບໜຶ່ງ ຕົວນີ້ເປັນດ້ານຫຼັງ ເປັນດ້ານຫຼັງຂອງເຮືອນເນາະ. ຊິປະມານນີ້. ອະນາຄົດນ້ອງເພິ່ນຈະເກາະອອກມາເປັນເຮືອນຄົວບໍ່ກໍໄດ້ ຕໍ່ແຊັກອອກມາອີກໜ້ອຍໜຶ່ງ ອີກສາມເສົານະ ຕໍ່ອອກມາ ຫຼືຢາກກໍ່ແຊັກອອກມາເປັນຫ້ອງນອນຕໍ່ຕື່ມຂຶ້ນອີກກໍໄດ້ຄືກັນ ພີ່ນ້ອງເອີຍເນາະ. ແລະອັນນີ້ນັ້ນ ທີມງານນ້ອງໆເພິ່ນພາກັນຂຸດຫ້ອງນ້ຳ ແລ້ວເອົາທໍ່ລົງໄວ້ ເອົາລົງໄວ້ແຕ່ດົນແລ້ວແຫຼະ ແລ້ວກະຊິກໍ່ຢູ່ນີ້ ກະພໍດີວ່າເປີດປະຕູອອກມາແລ້ວພໍ້ຫ້ອງນ້ຳເລີຍນະ ພີ່ນ້ອງເອີຍເນາະ. ຫຼືວ່າອະນາຄົດຖ້າຊິເຮັດກວມກັນເລີຍກະໄດ້ ແບບວ່າຫ້ອງນ້ຳໃນໂຕເລີຍກະໄດ້ຄືກັນເນາະ ມັນຈັ່ງເຂົ້າງ່າຍອອກງ່າຍ ກະບໍ່ໄດ້ໄກກັນເດ້ພີ່ນ້ອງ. ອັນນີ້ດ້ານຫຼັງ ດ້ານຫຼັງມອງອອກມາກໍຊິເຫັນກັບເຂົ້າກ້າທີ່ມັນຂຽວອຸ້ມທຸ່ມອຳທຳຢູ່ ຝົນຕົກລິນ ຝົນຮຳມາແລ້ວກໍງາມເດ້ພີ່ນ້ອງເອີຍເນາະ. ເຂົ້າເພິ່ນນີ້ກໍໄດ້ ນີ້ເປັນເຂົ້າໄດ້ເບິດໄດ໋ນີ້. ແຕ່ກີ້ກໍເປັນໄຮ່ນາ ໝ່ອງເຮົາຢືນຢູ່ນີ້ກໍໄດ້ ຖ້າພີ່ນ້ອງໄດ້ຕິດຕາມມາແຕ່ຕົ້ນກໍຊິເຫັນວ່າເຮົາດຸດຈາກໄຮ່ນີ້ຂຶ້ນມາ ແປະໃສ່ເປັນເດີ່ນໃຫ້ນ້ອງເພິ່ນ. ຝັ່ງນີ້ກໍເປັນໄຮ່ນາ ໄຮ່ນາເບິດເລີຍແຫຼະ ອັນນີ້ກໍໄດ້ ກໍເຂົ້າກ້າງາມດີ ເພາະວ່າຝົນຮຳມາ. ມາເບິ່ງ ພາມາເບິ່ງທາງຂ້າງພີ້ ວ່າເປັນແນວໃດ. ນີ້ ອັນນີ້ດ້ານຂ້າງ ທາງຫຼັງ ອັນນີ້ ກໍຖືວ່າໂອເຄເດ້ພີ່ນ້ອງເນາະ. ມັນເຮືອນສະໄຕໂມເດີນ ບໍ່ນ້ອຍບໍ່ໃຫຍ່. ນີ້ກໍເປັນສີໄມ້ລາຍມືຂອງ ທາງພໍ່ນ້ອງນິວກັບຊ່າງອີກຄົນໜຶ່ງ ຕາມທີ່ເຫັນໃນຄລິບໄດ໋. ບ່າວລີກໍຍັງບໍ່ທັນໄດ້ມາຄຸຍນຳເພິ່ນຢູ່ ມີແຕ່ໃຫ້ນ້ອງໆເພິ່ນດຳເນີນການຖ້າເນາະ. ເຫັນບໍ່? ກໍຖືວ່າໄດ້ໄປໄດ້ໄກເຕີບແລ້ວ ພີ່ນ້ອງເອີຍເນາະ. ຫາກໍມາ ໂອ້ ເຈົ້າພາບເພິ່ນ ໂອ້ຍ ເມື່ອຍ ຍ່າງຫຼາຍກໍເມື່ອຍລະ ພີ່ນ້ອງເອີຍເນາະ. ອ້າຍຣີວິວຊິຮອບເຮືອນແຫຼະ. ລົດມື່ນບໍ່? ທາງເປື້ອນບໍ່ ຫຼືຈັ່ງໃດ? ອ້າຍຣີວິວຊິຮອບເຮືອນເຈົ້າແຫຼະ. ກັບໄມ້ໂຕນີ້ ພີ່ນ້ອງ ບ່າວລີໃຫ້ນ້ອງໆເພິ່ນຊື້ມາຕື່ມ ໄມ້ກົບຟາ ໄມ້ຕີແບບເທຄານນີ້ແຫຼະ ຕ້ອງຊື້ມາໃໝ່ອີກແລ້ວນີ້ກໍໄດ້ ພີ່ນ້ອງເນາະ. ເບິດ ຄືວ່າເບິດລ້ານປາຍເພິ່ນບໍ່? ສະບາຍດີເດີນ້ອງເດີ. ຄືດົນແທ້ ເປັນຈັ່ງໃດ? ຮະ? ທາງເປື້ອນອີ່ຫຼີ. ໄມ່ໃຊ່ລະ ມັນໄມ່ໃຊ່ລະ ອີ່ຫຼີ ບອກແຕ່ດົນລະ. ເພື່ອອອກມາດີ ທາງເປື້ອນ. ທາງຊິເປື້ອນປານນັ້ນບໍ່ ທາງ? ຄ່ອຍມາເນາະ. ຮະ? ຄ່ອຍມາເດ້ ເຮົາກະຂຶ້ນໄວ. ໄປ ຍັບໄປພຸ້ນ. ຄົນໄປໃສເບິດມື້ນີ້ ຄືບໍ່ເຫັນໃຜມາເລີຍ? ເຈົ້າເມືອເບິດແລ້ວ. ເມືອເບິດແລ້ວ? ໂດຍ. ຊ່າງເພິ່ນໄປຊິເລີ? ເພິ່ນເມືອລະ ເພິ່ນເມືອພັກຜ່ອນສອງມື້ພຸ້ນລະ. ເມືອພັກຜ່ອນສອງມື້. ໂດຍ. ຈັກຄືນເພິ່ນນອນ? ເພິ່ນນອນພີ້ເລີຍບໍ່? ໂດຍ. ຈັກມື້ເພິ່ນນອນຫະ? ມາເຮັດຈັກ ທິດໜຶ່ງ. ເວົ້າໄປ ແທ້ບໍ່? ແທ້ ປະມານທິດໜຶ່ງເພິ່ນມາ. ແມ່ນແລ້ວເນາະ ເພິ່ນເຮັດແຕ່ບ່າວລີຍັງຢູ່ເຊໂປນພຸ້ນເນາະ. ແມ່ນແຫຼະ. ແລ້ວກໍບ່າວລີມາແຕ່ເຊໂປນ ແລ້ວກໍບໍ່ໄດ້ແວ່ເລີຍເດ້ ບໍ່ໄດ້ແວ່ນ້ອງນ້ອຍເລີຍ ລົງລາວໃຕ້ເລີຍ. ໂດຍ. ໂອເຄ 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 ໄປ ມາເບິ່ງເຮືອນນຳກັນ. ອ້າຍຍ່າງເລາະໆເບິ່ງແລ້ວກີ້ນີ້ ພໍ່ເຈົ້າກໍບໍ່ໄດ້ມາບໍ່ຫື? ມາສັກໜ້ອຍ. ຕອນແລງບໍ່? ໂດຍ ຍາມມື້ແລງລາວມານອນ. ໂດຍ ໂດຍ ຕອນແລງລາວຊິມານອນ. ໂດຍ. ໂອ້ຍ ອ້າຍຍ່າງເມື່ອຍເຕີບລະ. ຍ່າງເບິ່ງພີ່ນ້ອງເອີຍ. ເຈົ້າມາເທື່ອໜຶ່ງແລ້ວແມ່ນບໍ່ນ້ອງ? ໂດຍ ແມ່ນ. ແລ້ວ ເມືອປະມານ 2 ໂມງນີ້ແຫຼະ ມາບ່າວນິວ ແລ້ວກໍບ່າວຕ້າກໍເມືອຕັ້ງແຕ່ເວັນ. ຍັງມັນຊິຈິ້ມແຂ້ວບັດນີ້. ບໍ່ ຖິ້ມລະ. ໂອ້ຍ ເມື່ອຍເດ້. ໂອເຄ ທິດໜຶ່ງເນາະ. ໂດຍ. ຈັກຄົນຊ່າງເຮັດ? ສອງຄົນ. ເພິ່ນນອນຢູ່ໃສ? ຢູ່ນີ້ບໍ່? ໂດຍ ຕຽງນີ້ເດ້. ສອງຕຽງ ຄົນລະນອນຄົນລະຕຽງເລີຍ? ໂດຍ ແມ່ນເລີຍ. ມີຊ່ອງຫຼອກຊ່ອງລົມອີກເດ້. ນ້ອງເພິ່ນຊື້ມາ ກະແມ່ນຢູ່ດອກ ບ່າວລີບໍ່ທັນຊື້ມາຄົບ. ນອນຢູ່ຫ້ອງນີ້ຕິ ເພິ່ນນອນຕິ? ໂດຍ ແມ່ນແຫຼະ. ໂອເຄ ພີ່ນ້ອງເອີຍ ເຮັດຢູ່ເຮັດກິນຢູ່ນີ້ເລີຍນະ ຄວາມໝາຍວ່າ. ແມ່ນ. ປະຕູຢູ່ແຈນີ້ປະຕູເນາະ. ໂດຍ. ພີ່ນ້ອງເອີຍ ແລ້ວກໍແປະກັບຕົວນີ້ເລີຍ ເປີດອອກທາງນອກພ້ອມໄດ້ນີ້ເນາະ ລືມບອກ. ກໍໄດ້ຢູ່ຕິບໍ່? ແບບນີ້ນີ້ຕ້ອງເປີດອອກທາງນອກ ອັນນີ້ ດຶງອອກມາຊີ້ຫັ້ນນະ ບໍ່ໄດ້ຊຸກເຂົ້າໃນ. ຈັກຢູ່ບໍ່? ຮະ? ຈັກຢູ່ລະວະ? ເລື່ອງນອກ. ຮູ້ຢູ່. ຂອງເຈົ້າຈະໃຫ້ດຶງອອກນອກ ຫຼືດຶງເຂົ້າໃນ? ດຶງອອກນອກ. ດຶງອອກນອກ. ອັນນີ້ກໍອອກນອກ. ບໍ່ມັກເຂົ້າໃນບໍ່? ບໍ່. ບໍ່ ປະຕູຫັ້ນນະ. ບໍ່. ເວົ້າແລ້ວຫົວໜ້ອຍ ໂອ້ຍ ເມື່ອຍນຳເດ້. ເວົ້າເຂົ້າໃນພັດຫົວ ຫົວແນວໃດ? ຄັນເຂົ້າໃນມັນກໍບໍ່ ໂອ້ຍ ຍັງເຈັບທ້ອງຢູ່ ມັນຊິບໍ່ເກະກະ. ໂດຍ. ກໍສຸດແລ້ວແຕ່ມັກດອກ ເອົາອອກນອກກໍເອົາອອກນອກ. ໂດຍ. ພີ່ນ້ອງ ຕົວນັ້ນກໍອອກນອກຫັ້ນບໍ່? ໂດຍ. ເອົາດຶງອອກນອກຄືກັນ ອອກນອກເບິດເລີຍນະ. ແຕ່ວ່າໜ້າຕ່າງ ໜ້າຕ່າງເຮົາຕ້ອງອອກນອກຢູ່ແລ້ວ ໜ້າຕ່າງ. ເອົາຫ້ອງນີ້ເນາະ ສະຫຼຸບເນາະ. ໂດຍ. ເອົາຫ້ອງນີ້ຄືເກົ່າ. ໂດຍ. ບ່າວລີມາເຫັນທຳອິດແບບ ຄືເຫັນອົງໂປ່ງສອດກັນ ນຶກວ່າເພິ່ນວາງແບບຜິດບໍ່? ແຕ່ກໍບໍ່ແມ່ນ ຖືກຢູ່ ຖືກແລ້ວ. ໂດຍ. ເພາະວ່າຕ້ອງກໍ່ຕົວນີ້ຕັນ ຄືບ່າວລີເວົ້າຫັ້ນແຫຼະ. ໂດຍ. ກໍ່ຕັນເລີຍ. ກິນເຂົ້າມາແລ້ວບໍ່? ກິນແລ້ວ ກິນເຂົ້າຈີ່ ແລ້ວກໍກິນຕຳໝີ່ ກິນກັບບ່າວນິວ ແຕ່ແຫຼະ ມີສອງ ຕຳໝີ່ ແລ້ວກໍຕຳເຂົ້າປຸ້ນ. ນິວກໍມາບໍ່ມື້ນີ້? ມາ. ມາແລ້ວເມືອແລ້ວ. ໂດຍ. ໃຜມາຫານີ້? ມີບ່າວຕ້າ ແລ້ວກໍບ່າວວຽດ ແລ້ວສາວເມ ແລ້ວກໍຜູ້ໃຫຍ່ເພິ່ນແຫຼະແບະລົງມາ ຜູ້ໃຫຍ່. ກໍມີຜູ້ໃຫຍ່ມາຫາອີກ. ໂດຍ ເພິ່ນມາແຕ່ບ້ານອັນນັ້ນ ເພິ່ນແວະລົງມາຫາ. ມາແຕ່ໃສ? ມາແຕ່ໃສ? ບ້ານນີ້ເຮົາກໍລືມລະ ບ້ານຊາວ ບໍ່ ຜູ້ໃຫຍ່ມາ ຜູ້ເພິ່ນມາ ເພິ່ນມາ ເພິ່ນວ່າຢູ່ ບໍ່ຈື່ຈ້ອຍ ຕ່າງປະເທດບໍ່? ໂອເຄ ໂອເຄ ພີ່ນ້ອງເອີຍ ຊາຍນີ້ມາມື້ໃດນີ້ນ້ອງ? ດົນເຕີບແລ້ວ. ແຫ່ພ້ອມແມ່ນບໍ່? ໂດຍ ແຫ່ລົດໜຶ່ງບໍ່ ຫຼືເຄິ່ງ? ລົດໜຶ່ງ ອັນລະລົດ. ຢ່າງລະລົດເລີຍ. ແຫ່ນີ້ເທົ່າໃດ? ລ້ານສີ່ບໍ່? ເປັນລົດ ແຫ່ນະລ້ານສີ່. ໂດຍ. ຊາຍເດ? ລ້ານໜຶ່ງ. ຊາຍລ້ານໜຶ່ງ. ໂດຍ. ມັນຊິສົມທົບກັບຕົວເກົ່ານະ ບ່າວລີເບິ່ງ. ໂດຍ ແມ່ນ ແຫຼະ ຕົວເກົ່າກໍຍັງຫຼາຍເຕີບເດ້. ແມ່ນ. ຊິມີທີ່ບ່າວລີສັ່ງ ທີ່ບໍ່ແມ່ນບ່າວລີສັ່ງນີ້ ນ້ອງເພິ່ນສັ່ງມາໃໝ່ຫັ້ນ. ໂດຍ. ຊິແມ່ນແຫ່ລົດໜຶ່ງ ຊາຍລົດໜຶ່ງ. ໂດຍ. ແລ້ວກະວົງກົບນີ້ ວົງກົບໜ້າຕ່າງນີ້. ໂດຍ. ຫ້າຄູ່ ທີ່ໃຫ້ບ່າວຕ້າຊື້ມາ ແລ້ວກະໂຕນີ້ເນາະ ໂຕນີ້ກໍແມ່ນນີ້. ໂດຍ. ຊ່ອງລົມນີ້ ອັນນີ້ກໍແມ່ນບໍ່ ຫຼືຈັ່ງໃດ ຄືຕ່າງຫາກ? ອັນໃດ? ຊ່ອງລົມນີ້ ລົດນີ້ ລົດນີ້ ໃຜເອົາມາ? ຂອງເພື່ອນບໍ່ຈັກ ຂອງຊ່າງເອງບໍ່? ໜ້າຈະແມ່ນເດ້. ໂອເຄ ແລ້ວກໍໄມ້ກົບຝາຫັ້ນ ທີ່ບ່າວລີຖ່າຍເມື່ອກີ້ນີ້ຫັ້ນ ໄມ້ແປ້ນຫັ້ນ ທີ່ເພິ່ນເອົາມາຕີແບບເທຄານນີ້ນະ ພີ່ນ້ອງເນາະ. ກໍ ເອົ້າ ງາມຫຼືບໍ່ງາມກໍເບິ່ງນຳກັນພີ່ນ້ອງ. ສີມືຊ່າງເພິ່ນ ສອງຄົນແມ່ນບໍ່ນະ? ໂດຍ. ສອງຄົນເຮັດ. ໂດຍ. ງາມຢູ່ບໍ່ເຈົ້າວ່າ? ງາມ. ມັນເວົ້າບໍ່ໄດ້ ມັນຕ້ອງໂບກກ່ອນອີກບາດໜຶ່ງ. ໂດຍ. ມັນຕ້ອງເຫັນໂບກຄັກໆກ່ອນ ແລ້ວຈັ່ງວ່າກັນ. ນີ້ ອ່ະ ນັ່ງຖ້າ ມີຍິ້ມ ມີຍິ້ມ ອາລົມບໍ່ດີເພາະປານໃດ? ອາລົມບໍ່ດີ ແລ້ວຊິເມືອແລ້ວ ເຮົາຈະອາລົມບໍ່ດີ. ແນວນັ້ນບໍ? ເຮົາຈະຮ້າຍ ຢູ່ສອງຄົນຊັ້ນຕິ? ແມ່ນແຫຼະ. ອ້າຍບໍ່ທຳຮ້າຍຜູ້ຍິງນະ ຈະຕົບໂລດບາດດຽວພໍ. ບໍ່ທຳຮ້າຍແຕ່ວ່າຕົບບໍ? ອ່ະ ເຈົ້າກິນ. ໂອ້ ຂອບໃຈ. ກິນໄດ້ບໍ່? ຢ່າວ່າຈັ່ງຊັ້ນ. ເອົາ. ໂອ້ ຂອບໃຈ. ຕົ້ມກິນງ່າຍໆເລີຍ. ມີແຕ່ແວະລິມາດຫັ້ນແຫຼະ ບໍ່ໄດ້ຊື້ຫຼືສັ່ງມາ ແລ້ວກໍຊື້ເຂົ້າຕົ້ມຂະໜົມມາຝາກນ້ອງເພິ່ນ ພີ່ນ້ອງເອີຍ. ເອົາ ກໍຖືວ່າເນາະ ລຽບຮ້ອຍດ້ວຍດີ ການກໍ່ສ້າງເພິ່ນກໍໄດ້. ໂດຍ ແຕ່ວ່າຈັກມື້ໃດຊິແລ້ວກໍຍັງບໍ່ຮູ້ຄືກັນ. ນີ້ກໍສອງຄົນຕິເຮີ້ຍ. ແມ່ນແຫຼະ. ເພິ່ນກະ ແຕ່ຜູ້ໃຫຍ່ເບິດເນາະ ເຮັດເນາະ. ໂດຍ. ປະມານອາທິດໜຶ່ງ. ອີກອາທິດໜຶ່ງແລ້ວບໍ່ນີ້? ແລ້ວຢູ່ດອກເນາະ. ໂດຍ. ເຫິງເຕີບເດ້ນີ້ເນາະ ເຮີ້ຍເນາະ. ແມ່ນແຫຼະ. ຖືວ່າດົນພໍສົມຄວນຢູ່ເດ້ນີ້. ນີ້ລາວຢຸດອີກບາດນີ້. ແມ່ນແຫຼະ. ອາທິດໜຶ່ງມັນສູງບໍ່ ຫຼືຈັ່ງໃດ? ໄດ້ແລ້ວ ໄດ້ແລ້ວ ບໍ່ເປັນຫຍັງ ພີ່ນ້ອງເອີຍ. ແລະ ອັນ ຫາຫຍັງສູ່ເພິ່ນກິນແຕ່ລະມື້? ຕຳໝາກຫຸ່ງຫຍັງ ໄກ່ ເປັດ. ລົ້ມເລີຍ ເຊືອດເລີຍ. ໂດຍ. ຕາຍຄັກ. ເພາະອ້າຍເຫັນຂົນເຕັມຢູ່. ເບິດຈັກໂຕລະ? ຢ່າລຸກເດ້. ໂອ້ຍ ບໍ່ດອກ. ເອີຍ ຢ່າລຸກນາ. ບໍ່ດອກ. ຕຽງມັນຊິເດີງ ຢ່າເຮັດຈັ່ງຊັ້ນ. ເອີ ນ້ອຍ ໂອ້ຍ ກະເດີງຫັ້ນເນາະ. ມັນກະເດີງກໍຍັງວ່າ ເຈົ້າກໍບໍ່ໄດ້ເບິ່ງອ້າຍ. ເຈົ້າຄືວ່າຈະຈ່ອຍ. ໂອ້ໂກ ເອົາບໍ່ຂະຍົກ ຈະຈ່ອຍມັນ. ຂອບໃຈ ຂອບໃຈ. ເອົາແທ້. ເອົາແທ້ ຫາຍາກກໍໄດ້ ຊິບອກໃຫ້. ເອົາ ອະນຸລັກໄວ້ເດີ. ໂດຍ. ເບິ່ງເລກມັນ. ຫາດີບໍ່ໄດ້ເດ້ນີ້ ບໍ່ຍອມມີເດ້. ບໍ່ໄດ້ມີເລີຍຮະ ໄດ້ນຳທາງດ່ວນນະຮະ. ແມ່ນ. ໄປຂຶ້ນທາງດ່ວນແລ້ວເຂົາເຈົ້າທອນໃຫ້. ມື້ອື່ນກໍເພິ່ນກໍບໍ່ມາ. ມື້ວັນທິດໜ້າຈະເປັນຕອນແລງ ຂ້ອຍພັກສອງມື້. ມື້ນີ້ກໍວັນສຸກບໍ? ກໍບໍ່ເປັນຫຍັງດອກ ເພາະວ່າເຮົາກໍບໍ່ໄດ້ວ່າເລັ່ງຫຍັງມາກມາຍນະພີ່ນ້ອງ ແຕ່ວ່າເພິ່ນເຮັດຍາມໃດກໍໄດ້ດອກ. ໂດຍ. ເພາະວ່າເຮົາເອງກໍເຮົາຈ້າງຂາດຈ້າງເໝົາແລ້ວເດ້ ເວົ້າງ່າຍໆຊະ. ໂດຍ. ເພິ່ນຢາກພັກຍາມໃດກໍແລ້ວແຕ່ເພິ່ນ ເປັນງານອິດສະຫຼະຂອງເພິ່ນ. ໂດຍ. ເພິ່ນພັກເລື້ອຍກໍນານແລ້ວ ແຄ່ນັ້ນແຫຼະ. ເປັນປູ່ນ້ອງນ້ອຍວ່າຊັ້ນຊະ ຫຼືວ່າພໍ່ນ້ອງນິວເພິ່ນມາເຮັດ. ເພິ່ນກໍແຊວກັນວ່າເປັນໃນນາມປູ່ວ່າຊັ້ນ ພີ່ນ້ອງ. ກໍໂອເຄ ຫຼັງຄາກໍບໍ່ໄດ້ຮົ່ວເນາະ. ໂດຍ. ກໍຈັກຊິໄດ້ຊ່ຳໃດລະ ບ່າວລີກໍເບິ່ງງົບຕົວຈິງກ່ອນ. ມີແຕ່ເພິ່ນເຮັດແລ້ວນີ້ກໍຊິໃຫ້ເພິ່ນເທພື້ນເລີຍນະ ຕາມທີ່ໄດ້ຄຸຍກັນນະ. ໂດຍ. ຊິໃຫ້ເພິ່ນເທພື້ນເລີຍ ເທພື້ນເລີຍ ແຮ່ຊາຍເຮົາກໍໄດ້ແລ້ວເດ້. ແລ້ວກໍຈັ່ງຊິມາໄລ່ເບິ່ງກັບນ້ອງນິວ ນ້ອງນິວອີກ ວ່າມັນເບິດເທົ່າໃດ. ແຕ່ວ່າໂຕວົງກົບນີ້ ບ່າວລີໂອນໄປໃຫ້ບ່າວຕ້າແລ້ວ ໂອນໃຫ້ເພິ່ນແລ້ວ 1.4 ລ້ານ 1.4 ລ້ານ ແຕ່ເພິ່ນວ່າຍັງບໍ່ພໍວ່າຊັ້ນ ເພິ່ນວ່າບໍ່ພໍ ເພິ່ນຄືວ່າເບິດ 1.5 ລ້ານປາຍໆນີ້ບໍ. ແລ້ວເພິ່ນເອົາເງິນໂຕຄ່າອາຫານບໍ ຄ່າອີ່ຫຍັງຈັກຢ່າງໃຫ້ ຄືວ່າຈັ່ງຊັ້ນ. ໂດຍ ແມ່ນແຫຼະ. ອ້າຍກໍຢາກລືມນະ ຈັກຄືເວົ້າແນວໃດ ມັນກໍເລີຍ ບໍ່ເປັນຫຍັງ ດຽວຊິໂອນໃຫ້ນ້ອງເພິ່ນຕື່ມກ່ອນ ເພາະວ່າບ່າວລີໂອນໄປ 1.4 ລ້ານ ໃຫ້ຊື້ວົງກົບນີ້ນະ ຫ້າຄູ່ ພີ່ນ້ອງ ແລ້ວມັນບໍ່ພໍ. ນ້ອງເພິ່ນລະວ່າ ເຮົາບໍ່ເປັນຫຍັງ ເຮົາເອົາເງິນໂຕ ມີຜູ້ໃຫຍ່ເພິ່ນຝາກໄວ້ຊື້ອາຫານມາລ້ຽງຊ້າງບໍ ຫຼືຈັ່ງໃດນີ້ແຫຼະ. ໂດຍ. ອອກຕື່ມໃສ່ວ່າຊັ້ນນະ. ກໍບໍ່ເປັນຫຍັງ ດຽວຊິໂອນຕື່ມໃຫ້ນ້ອງເພິ່ນ. ເພາະວ່າກໍຫາທາງນ້ອງຕ້າເພິ່ນຫັ້ນແຫຼະ ເພິ່ນກໍແລ່ນໜ້າແລ່ນຫຼັງຢູ່ ແລ່ນໄປຊື້ວົງກົບວົງຫຍັງອຶກກະທຶກ. ບໍ່ເປັນຫຍັງ ດຽວທີ່ເຫຼືອຕົວນັ້ນກໍໄວ້ໃຫ້ເພິ່ນ ເອົາໄວ້ໃຫ້ເພິ່ນຊື້ອາຫານຊະ ໄປຊື້ອາຫານມາສູ່ກັນກິນຊະ. ອັນນີ້ກໍເປັນສ່ວນຂອງບ່າວລີເອງ ໂອນໄປໃຫ້ນ້ອງເພິ່ນ. ເບິ່ງກັນເດີ. ນາວິນຕາ ສີສົງຄາມ. ຈະໄດ້ວ່າບິນມື້ນີ້ ບິນຫາຍແລ້ວບໍ່? ນີ້ ມື້ນັ້ນຫັ້ນ ບ່າວລີໂອນໄປໃຫ້ນ້ອງເພິ່ນ 1.4 ລ້ານ ແລະມັນບໍ່ພໍ ແລ້ວກໍເລີຍໂອນຕື່ມໃຫ້ອີກ 250,000. ດຽວລ້ຽງກາແຟນ້ອງເພິ່ນ ລ້ຽງຮຽບຮ້ອຍນ້ອງເພິ່ນ 100,000 ຄ່າຕ່າງຫາຕ່າງຫຍັງນ້ອງເພິ່ນຫັ້ນແຫຼະ ບ່າວລີບໍ່ໄດ້ຢູ່ນຳຫັ້ນນະ. ອັນນັ້ນອ້າຍໂອນຄ່າອັນວົງກົບໃຫ້ເດີ ເພາະວ່າເງິນສ່ວນຂອງເຈົ້າກໍໄວ້ຊື້ກັບເຂົ້າກັບນ້ຳມາລ້ຽງນ້ອງເພິ່ນລະກໍໄດ້. ໂດຍ ແລະມັນບໍ່ພໍ 150,000 ແມ່ນບໍ່? ເຈົ້າເວົ້າມື້ນັ້ນແຫຼະ ແລະມັນເກີນໄປ 100,000 ນັ້ນກະອັນລ້ຽງກາແຟເດີ ລ້ຽງ M100 ເຈົ້າເດີ. ຂອບໃຈຫຼາຍໆ. ໂອເຄ ອ່ະ ປະມານນີ້ແຫຼະ. ແລະອັນ ຝົນເຊົາຕົກຕອນໃດນີ້ນ້ອງ? ຕົກຢູ່ບໍ່ມື້ນີ້? ຕົກຢູ່ ຕົກ ຍັງຕົກຄືກັນຢູ່? ໂດຍ. ສະແດງວ່າຫາກະຢຸດນີ້ນະ ໃນເບິ່ງຊົງນີ້. ແມ່ນແຫຼະ. ຄຶມຄຳ ຄຶມຄຳຢູ່. ກິນແມ່ບໍ່ທັນຢາກຫຍັງບໍ່? ຍັງ ກິນຕຳໝົດສອງ. ຕຳຢູ່ໃສ? ບ່າວນິວຊື້ມາແລ້ວກໍກິນ ກິນ ກິນນຳກັນ ກິນເຂົ້າຈີ່ແມ່ນ ມານັ່ງກິນນຳກັນສອງຄົນນີ້ເດ້. ບໍ່ໄດ້ມີໃຜມາ. ອໍ ເຂົາວ່າ ຊົງຊິງ ຊົງຊິງເລີຍບາດນີ້. ເຂົາຕາກເມືອ ໄດ້ບັນຍາກາດເລີຍ ຂຽດຕາແອກ ຮ້ອງແອກໆໆຢູ່ນີ້ເລີຍ. ໂອ້ ອາກາດດີເດ້ ເຮືອນນ້ອງນ້ອຍນີ້ ພີ່ນ້ອງເອີຍເນາະ. ໂດຍ. ຄູ່ບ່າວສາວມາຢູ່ນຳກັນນີ້ແຮງຄັກນີ້. ສົມມຸດວ່ານ້ອງນ້ອຍເອົາຜົວໃໝ່ບໍ່ ອີ່ຫຍັງຊີ້ນະ ອາກາດດີເລີຍ ພີ່ນ້ອງເອີຍເນາະ. ມັນທຳມະຊາດຫັ້ນນະນ້ອຍ ແມ່ນລະຫວາ? ແມ່ນເລີຍ. ຂຽດຕາແອກ ບໍ່ຮູ້ພີ່ນ້ອງຈັກບໍ່ ແອດ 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 ນີ້ ບ້ານເຈົ້າເອີ້ນຂຽດຫຍັງ? ຂຽດຕາແອກ ຂຽດຕາແອກຄືກັນ. ແມ່ນ. ອາກາດມັນດີ ເຫັນບໍ່? ແມ່ນແຫຼະ. ແອກ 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 ໄດ້ຍິນແຕ່ສຽງຂຽດ ສຽງກົບເຂົ້າມາ. ອາກາດດີເລີຍ. ໄຟ ມີໄຟດອກໜຶ່ງ. ໂດຍ ບ່າວນິວຊື້ມາ ດອກໃຫຍ່ເຕີບ 200 ວັດ ກຸ້ມຄືນຢູ່ບໍ່? ກຸ້ມ. ອະນາຄົດເຈົ້າກໍຊິປະມານນີ້ແຫຼະ. ໂດຍ ອ້າຍວ່າໄດ໋. ໂດຍ ຖ້າໄດ້ມາຢູ່ພີ້ແຫຼະ ຖ້າມັນບໍ່ມີໄຟຟ້າ ໃຊ້ໂຕນີ້ໄປ. ໂດຍ ຫຼາຍໆດອກເອົາ ໂທລະສັບກໍທ່ຽວສາກ power bank ເອົາຫັ້ນແຫຼະ. ຍັງຢູ່ບໍ່ power bank ອ້າຍ? ຍັງຢູ່ລົດ ຢູ່ກົ້ນລົດ. ລົດເຮົາເປັນແນວໃດ? ກໍທຳມະດາ ປົກກະຕິບໍ່? ປົກກະຕິ ຄົບ 32 ຢ່າງຢູ່. ຄັກແນ່ບໍ່? ໂດຍ. ບໍ່ໄດ້ລົ້ມຈັກເທື່ອບໍ່? ຍັງບໍ່ທັນໄດ້ລົ້ມພໍເທື່ອ. ເອົາມາເບິ່ງດູ ມາເບິ່ງຕື່ມກ່ອນ ຈັກມື້ແລ້ວ ອ້າຍເອົາມາໃຫ້ນີ້. ມີແຕ່ຂີ້ຕົມ ໄປນາ ຊາກໄປດຳນາ. ທຳມະດາ ທຳມະດາ ແນວມັນ ລົດຊື້ມາໃຊ້ງານ ທາງກໍຍາກ ເຈົ້າວ່າລົດອ້າຍ ລົດເຈົ້າຂີ້ຕົມ ເບິ່ງແດ່ລົດອ້າຍ ເຫັນບໍ່ສະພາບມັນ ເຫັນສະພາບອ້າຍແລ້ວແມ່ນບໍ່? ມັນຊິບໍ່ເຫັນຮອດເລກມັນ ພີ່ນ້ອງ ໝຸ່ນຄືກັນ ຍາມນີ້ ບໍ່ວ່າລົດໃຜ ນີ້ ລົດນາງນ້ອຍເຮົາ ກໍຍັງໃໝ່ຄືເກົ່າເດ້. ໂດຍ ເພາະອັນນີ້ມັນເອົາອອກ ລືມ ອັນນີ້ມັນນີ້ ມັນແມ່ນຄັດ ມັນຂາຍບໍ່ໄດ້ແຫຼະ ເຂົາບ່າວນິວເອົາອອກ ຍັງບໍ່ໄດ້ໄປໃສ່ນະ ໄລ່ມັນ. ໂອ້ ມັນຂາຍບໍ່ໄດ້ເລີຍ ໄລ່ມັນຍາວບໍ່ ອີ່ຫຍັງບໍ່. ແລ້ວເຮັດແນວໃດບັດນີ້? ຂາຍ ມືເຕາະເອົາບໍ່ບັດນີ້ຮະ? ໂດຍ. ເຮັດແນວໃດ? ກໍ ຈົກເຂົ້າໄປ. ໂອ້ ຈັກອີ່ຫຍັງ ມັນ ຕອນນັ້ນມັນຂາຍບໍ່ໄດ້ແຫຼະ ເຂົາບ່າວນິວເອົາອອກ. ແຕ່ມັນມັກເປັນຢູ່ລົດພວກນີ້ນະ. ໂດຍ. ກໍບໍ່ເປັນຫຍັງ ໃສ່ເອົາໃໝ່ກໍໄດ້ ບໍ່ມີບັນຫາດອກ. ແຕ່ວ່າອັນສະແຈມາສຽບໃສ່ເບິ່ງດູ. ໃສ່ເລີຍ. ຈັກມື້ແລ້ວເດ້ນີ້ເນາະ. ເອກະສານໄປຍື່ນແລ້ວບໍ່? ຍື່ນແລ້ວ. ໃຜເອົາໄປຍື່ນໃຫ້? ບ່າວຕ້າ. ອຸ້ຍ ປົດເກຍກ່ອນເລີຍ. ເອົາປົດອີກນີ້ ຍັງເກຍສອງ ອີກບາດໜຶ່ງ. ບໍ່ໄດ້ ບໍ່ໄດ້ເລີຍ. ປົດອີກ ໂອເຄ ເນາະ. ແລ້ວກໍໄດ້ 341 ຫຼັກ ໄມ ໂອ້ ນ້ຳມັນຫຼາຍເວີຍ. ສະແດງວ່າຫາກະເຕີມນີ້ ເຕີມເມື່ອກີ້. ນ້ຳມັນເຄື່ອງປ່ຽນແລ້ວບໍ່? ຍັງ. ຈັກມື້ແລ້ວ? ອ້າຍຮູ້ສຶກວ່າມັນໄດ້ກິ່ນ. ປ່ຽນເດີ. ໂດຍ. ໄປປ່ຽນເດີວ່າງ. ໂດຍ. ອ້າຍຮູ້ສຶກວ່າໄດ້ກິ່ນມັນຢູ່ເດ້. ດຽວອ້າຍຕ້ອງເບິ່ງກ່ອນວ່າຊື້ມາມື້ໃດ. ຮອດແລ້ວ 15 ມື້. ບໍ່ແມ່ນຫຍັງດອກ ຢ້ານລົດເຈົ້າເພໄວຫັ້ນດອກ ປະເດັນວ່າ. ໂດຍ. ເບິ່ງກ່ອນ ນາງນ້ອຍ ນາງນ້ອຍຄອຍທາງ. ຮອດແລ້ວມັ້ງ 15 ມື້ ອັນນີ້ 10 ປາຍມື້ ຄັນບໍ່ກວ່າ. 2 ສັບດາແລ້ວ. ນີ້ ຮອດແລ້ວ ວັນທີ 22 ອ້າຍຊື້ມາໃຫ້ເຈົ້າ ວັນທີ 22 ພໍດີ ກະໄປປ່ຽນເດີ. ໂດຍ. ມີເວລາໄປປ່ຽນຊະ ຈັ່ງໄດ້ໃຊ້ທົນແດ່. ໄປປ່ຽນມາອີກເທື່ອນີ້ກະເປັນເດືອນສອງເດືອນພຸ້ນດອກ ຈັ່ງໄດ້ປ່ຽນມັນບັດນີ້ເດີ. ໂດຍ. ມີຢູ່ລະວ່າເງິນກໍໄດ້. ມີຢູ່. ໂອເຄ ຢູ່ດີມີແຮງເດີນ້ອງເດີ ແນວໃດກໍຈັ່ງວ່າກັນ. ສະບາຍດີ. ບໍ່ລີກໍຊິຂໍເບຣກຄລິບໄວ້ພຽງສ່ຳນີ້ກ່ອນ ແລ້ວກໍຊິເຂົ້າໄປເບິ່ງພຸ້ນແດ່ ງານພຸ້ນ. ລົດເຈົ້າລົງໄດ້ບໍ່ ລົດໃຫຍ່? ກໍຊິອາໄສລົດເຈົ້ານີ້ແຫຼະ. ອໍ ເຮັດໄດ້ໄດຊະ? ໄດ້ຢູ່. ຫາແດ່ແຫຼະ. ບາວີແບບມັນລົງຍາກກວ່າລົດບາວີກະ. ຄາບໍ່? ລົ້ມສອງສາມເທື່ອ. ຊິໄປເບິ່ງງານເຮືອນນ້ອງອູນ້ອງອີນຳແດ່ ທາງນັ້ນກະບໍ່ຮູ້ວ່າເປັນແນວໃດ. ກະຈົກກະເຈັກເພິ່ນໃຜມາເອົາ? ເພິ່ນນັ້ນແຫຼະ. ລົດໄຖບໍ່? ໂດຍ. ເພາະເຮືອນໂຕນັ້ນກໍພິເສດໄດ໋ພີ່ນ້ອງ ຕ່າງຫາກເລີຍ. ເຈົ້າໄປເຫັນແລ້ວບໍ່? ເອີ ດຽວໄປເບິ່ງນຳກັນ. ດຽວບອກເລີຍວ່າບໍ່ຄືໃຜເນາະ. ເຮືອນຫຼັງນັ້ນກໍງາມຄືກັນເດ້. ໂດຍ. ດຽວຈັ່ງວ່າກັນ. ເອົ້າ ສະບາຍດີອີກເທື່ອໜຶ່ງ. ບາຍບາຍ ຢູ່ດີມີແຮງ. ໄປແລ້ວພີ່ນ້ອງເນາະ. ຕິດຕາມເຄສນ້ອງນ້ອຍເຮົາໃນຕອນຕໍ່ໄປວ່າເຮືອນຊິແລ້ວມື້ໃດ ແນວໃດກໍຈັ່ງວ່າກັນເນາະ. ກຳລັງເລີ່ມກໍ່ຂຶ້ນໄດ້ເຄິ່ງໜຶ່ງ ໄດ້ລະເຄິ່ງໜຶ່ງ ເພາະວ່າເຮືອນມັນກະສູງ ຄ່ອນຂ້າງສູງ ແລ້ວກະຊ່າງເພິ່ນກະສອງຄົນ ເພິ່ນກະຄ່ອຍເຮັດໄປ ບໍ່ເປັນຫຍັງພີ່ນ້ອງເອີຍເນາະ. ກະຄິດວ່າຖ້າເຮັດຊຸມື້ນີ້ ເພື່ອໂບກເພື່ອຫຍັງນີ້ ກະປະມານເດືອນປາຍພຸ້ນບໍ່ຈັກ ເຕີບໜຶ່ງຢູ່. ເພາະເພິ່ນເຮັດຕອນນັ້ນກໍຝົນຕົກຕະຫຼອດ. ແມ່ນ ກໍບວກພາຍຸຝົນນີ້ ມັນເຮັດໄດ້ບໍ່ເຕັມທີ່ແດ່ນະ ກໍຈັ່ງກໍຍາກຢູ່ ກໍເຂົ້າໃຈຢູ່ດອກ. ເຮັດໄດ້ສ່ຳນີ້ແລ້ວກໍໂອເຄແລ້ວ. ຢູ່ດີມີແຮງ ບາຍບາຍພີ່ນ້ອງ.